ສະບາຍດີ, ຄ່ຳຄືນນີ້ກໍມາພົບກັນອີກແລ້ວ. ມື້ນີ້ຈະສອນການຢືນຢັນເພຈຄິວໆ ຢືນຢັນແບບເຮົາໂອນເງິນຢືນຢັນແລ້ວເນາະ, ໂອນເງິນເຂົ້າໄປບໍລິສັດ 1000 ບາດແລ້ວ, ແລ້ວກໍມາກົດຢືນຢັນຢູ່ອັນເພຈຄິວໆ, ກົດເຂົ້າໄປເລີຍເນາະ. ອັນນີ້ໄດ້ລັອກອິນໄວ້ແລ້ວເນາະ, ກົດແປພາສາເປັນພາສາໄທກໍໄດ້. ໂອເຄ, ຫຼັງຈາກກົດແປແລ້ວກໍເລື່ອນລົງມາທາງລຸ່ມສຸດເລີຍເນາະ, ເລື່ອນລົງມາຄຳວ່າໃບນີ້ເນາະ. ໃນໂຊນການເງິນນີ້ ເຮົາກົດເຂົ້າໄປບ່ອນໃບຢູ່ລຸ່ມການເງິນນີ້. ກົດເຂົ້າມາແລ້ວກະເຮົາໂອນດ້ວຍທະນາຄານໄທເນາະ, ມັນມີສອງຢ່າງ ກໍຄືທະນາຄານໄທກັບເພພາວ. ເຮົາເລືອກທະນາຄານໄທ ເຮົາກໍກົດຕິກສີຂຽວເລີຍ. ມັນຈະຂຶ້ນມາໜ້ານີ້, ຂຶ້ນມາໜ້ານີ້ເຮົາກໍ ໂຕນີ້ເນາະ, ເຮົາກໍເລືອກວັນທີເດືອນປີໂອນ. ມັນຈະມີເນາະໃນໃບອັນຫຼັກຖານການໂອນ, ດຽວໄປເບິ່ງໃບຫຼັກຖານການໂອນອີກເທື່ອໜຶ່ງ. ນີ້ຄືຍົກຕົວຢ່າງ ຄືສົມມຸດ ຖ້າມັນບໍ່ຖືກ ເຮົາກໍມາແກ້ໄດ້ເນາະ, 21 ໂມງ 56 ນາທີ 52 ວິ. ຖ້າຫຍັງ ຖ້າໃນໃບອັນໂອນເງິນເຮົາບໍ່ມີວິນາທີ ເຮົາກໍໃສ່ 00 ເອົາຢູ່ທ້າຍ, ແລ້ວແຕ່ເນາະ, ແລ້ວແຕ່ໃບອັນຢັ້ງຢືນຂອງເຮົາ. ໂອເຄ, ໂຕຕໍ່ມາກໍຄືຈຳນວນເງິນ, ກໍຄືຖ້າລະຫັດເຮົາລົງທ້າຍດ້ວຍ 81 ແບບນີ້ LAQ 0881 ສົມມຸດ 881 ເຮົາກະກົດໃສ່ 81 1000.81 ແບບນີ້ເນາະ. ຖ້າລະຫັດ 40 ກະ .40, ລະຫັດລົງທ້າຍດ້ວຍ 55 ເຮົາກະໃສ່ 1000.55 ແບບນີ້. ຫວັງວ່າຈະເຂົ້າໃຈເນາະ. ໂອເຄ, ແລ້ວກະຕໍ່ມາກະເລືອກໄຟລ໌, ເລືອກໄຟລ໌ນີ້ແມ່ນເລືອກຮູບຂອງໃບອັນ ໃບຢັ້ງຢືນການໂອນເງິນເນາະ. ກົດເຂົ້າມາ ແລ້ວກໍຕົວໃດດີ ຢູ່ໃສລະ ຫາເບິ່ງກ່ອນ. ໂອເຄ, ເບິ່ງລູກສອນນີ້ ແລ້ວກໍກົດຮູບພາບນີ້ເນາະ. ຊິຍົກຕົວຢ່າງເບິ່ງ, ສົມມຸດລະຫັດນີ້ເນາະ LAQ 0674, Q 0674 ກໍຄືຕ້ອງໃສ່ດ້ວຍ ລົງທ້າຍດ້ວຍຄຳວ່າ 74 ລະຫັດ LAQ 0674 ເລກທ້າຍສອງໂຕ 74 ເຮົາກໍໃສ່ຈຳນວນເງິນ 1000.74. ແລ້ວກໍເວລາເຮົາກໍອອກໄປເບິ່ງກໍໄດ້ເນາະ, ໄປເບິ່ງໃນອັນແກລເລີຣີຮູບພາບເຮົານີ້ເນາະ. ຊິໃຫ້ເບິ່ງຕົວຢ່າງຂອງສະລິບຫຼັກຖານການໂອນເງິນໂດຍທະນາຄານກະສິກອນ. ບັນທຶກຊ່ວຍຈຳນີ້ເນາະ, ເຂົາຈະໃຊ້ຄຳວ່າ LAQ 0674 ແລ້ວກໍວັນທີທຳລາຍການກໍວັນທີ 30 ເດືອນ 3 ປີ 60 ກໍຄືປີນີ້ ເວລາ 11 ໂມງ 3 ນາທີ ແລ້ວກໍຈຳນວນເງິນ 1000.74. ເຫັນບໍ່ວ່າເຂົາຈະເອົາເລກທ້າຍສອງໂຕມາໃສ່ຢູ່ນີ້. ຈາກທະນາຄານກະສິກອນເຂົ້າສູ່ບໍລິສັດ, ຈາກບັນຊີເຮົາໄປສູ່ບັນຊີເຊີຟໂຟບິດ, ບໍລິສັດເຊີຟໂຟບິດກໍຄືບໍລິສັດແມ່ຂອງເພຈຄິວ. ເພຈຄິວບໍ່ແມ່ນບໍລິສັດເນາະ, ເພຈຄິວເປັນພຽງອັນເວັບຂອງບໍລິສັດເຊີຟໂຟບິດ. ກໍປະມານນີ້ແຫຼະ, ເຮົາຈະໃສ່ຕາມນີ້ເລີຍ, ຂໍ້ມູນຕາມນີ້. ໂອເຄ, ກັບໄປທີ່ເພຈຄິວເນາະ. ຫຼັງຈາກເຮົາເລືອກສຳເລັດແລ້ວ ເຮົາກໍກົດອັບໂຫຼດຢູ່ລຸ່ມນີ້ເນາະ, ກົດອັບໂຫຼດ. ກົດອັບໂຫຼດ ແລ້ວກໍຖ້າມັນຂຶ້ນ 100%. ຖ້າບໍ່ເຂົ້າໃຈຫຍັງກໍຄອມເມັນໄວ້ໃຕ້ລ່າງຄລິບເລີຍເນາະ. ດຽວຈະຝາກເບີໂທ ລາຍ ແລ້ວກໍຊ່ອງທາງຕິດຕໍ່ອື່ນໆໄວ້ຢູ່ໃຕ້ຄລິບ. ຖ້າສົນໃຈ ຫຼືວ່າຂ້ອງໃຈຫຍັງກໍທັກມາສ່ວນໂຕໄດ້ເນາະ. ອ້າວ ມັນຄືຍອດກັບມານີ້. ໂອ້ ມັນອັບໂຫຼດບໍ່ສຳເລັດເມື່ອກີ້. ກົດໃໝ່ເນາະ. ແນວນີ້ເນາະ ຫຼັງຈາກເຮົາກົດອັບໂຫຼດແລ້ວ ມັນຈະຂຶ້ນມາວ່າ Please wait for processing or few working day ກໍຄືມີຄວາມໝາຍວ່າແບບໃຫ້ຖ້າການດຳເນີນການພາຍໃນ 2 ຫາ 3 ມື້ຂອງວັນເຮັດວຽກ ກໍຄືຊ່ວງຈັນເຖິງສຸກ ຖ້າພາຍໃນ 2 ຫາ 3 ມື້. ເຮົາກໍກົດໂອເຄ ແລ້ວກໍສຳເລັດເນາະ. ມັນຊິຂຶ້ນມາວ່ານີ້ checking 1/3 ນີ້ຄືຢູ່ໃນຂັ້ນຕອນ 1/3 ຢູ່ ແລະ ຖ້າມັນຂຶ້ນ 3/3 ແລະ ລະຫັດຂອງເຮົາຈະເປັນລະຫັດພຣີມຽມ ກໍຄືເປັນການຢືນຢັນສຳເລັດ ປະມານນີ້ແຫຼະ. ໂອເຄ ຂອບໃຈເນາະທີ່ຮັບຊົມ. ນີ້ເປັນຕົວຢ່າງຂອງການຢືນຢັນຊື່ເນາະ.